ນີ້ຄືງານບຸນປະເພນີ ປີໜຶ່ງຈະເກີດຂຶ້ນຄັ້ງໜຶ່ງໃນຈຸດນີ້. ໜ້າຈະເປັນໜຸ່ມຜູ້ໄທນະ ຕາມເບິ່ງ ເປັນເຂົາກຽມແຊກສາວນະທຸກຄົນນະ. ໂອ້ ຄົນຫຼາຍທຸກຄົນ. ເອົາຕົວນີ້ຊອງໃໝ່ ພໍໄດ້ກິນຫຼິ້ນນະ. ໂອ້ຍ ທຸກຄົນເອີຍ. ຕອນນີ້ສາລີຢູ່ສະຖານທີ່ຈຸດນີ້ ງານບຸນນະ. ຕົ້ນຄລິບພີ່ນ້ອງ ດຽວເກັບພາບບັນຍາກາດງານບຸນແຂ່ງເຮືອຊ່ວງເຮືອຢູ່ທີ່ເຂດເມືອງເຊໂປນ. ພາບມາຈຸດນີ້ ຮ້ານຂາຍເຄື່ອງຕະຫຼາດ ເປັນຕະຫຼາດນັດທຸກຄົນເນາະ. ນີ້ຄືງານບຸນປະເພນີ ປີໜຶ່ງຈະເກີດຂຶ້ນຄັ້ງໜຶ່ງໃນຈຸດນີ້. ເມື່ອຊ່ວງປີກາຍນີ້ສາລີກໍຖ່າຍຢູ່ເດ້ ແຕ່ວ່າພະຍາຍາມລວບລວມພາບ ເກັບພາບມາແຫຼະ. ດຽວອວດກ້ອງຂອງສາລີນຳ ໃຫ້ FC ໄດ້ຊົມນຳ. ສະບາຍດີທຸກຄົນ ຂ້ອຍຢູ່ທີ່ງານບຸນແຂ່ງເຮືອຊ່ວງເຮືອອີກໜຶ່ງຈຸດບັດນີ້. ອັດໜ້າອັດຕານະ ອາກາດໜາວທຸກຄົນເນາະ. ດຽວເກັບພາບຫຼາຍໆຢ່າງ ໜ້າຈະມີວົງຕູ້ວົງເຄື່ອງສຽງລົງມາເດ້ ສຳລັບງານບຸນແຂ່ງເຮືອໃນຈຸດນີ້ ເຂດເມືອງເຊໂປນ. ໂອ້ ຮ້ານຂາຍຂອງຂາຍເຄື່ອງນີ້ຫຼາຍເລີຍລະ. ຂາຍເລ ຂາຍເລ ແລ້ວບັດນີ້ທາງນີ້ເພິ່ນໂຄສະນາໃນແບບນີ້ເລີຍ. ຕົວນີ້ເປັນບັງຄະລາມ. ໂອ້ ດຽວຊິລົງໄປທີ່ເຂດເຊ ຈຸດທີ່ເຂົາແຂ່ງເຮືອກັນພີ່ນ້ອງເນາະ. ເວລາຕອນນີ້ນີ້ເລີ່ມຄ່ຳມືດແລ້ວນະ ຍັງຊິມີກິດຈະກຳຫຼືບໍ່ທາງນັ້ນນີ້ເດ. ເວລາ 16 ໂມງ 20 ນາທີ 2 ນາທີແລ້ວ. ມື້ນີ້ວັນທີ 29 ຫຼື 29 ນະ ຂອງວັນເສົານະ ມື້ນີ້ນະ. ດຽວເກັບພາບລວບລວມພາບກັນແລ້ວກັນ. ຕະຫຼາດຕາລີໃນຊ່ວງກາງຄືນ. ອັນນີ້ເສັ້ນໜຶ່ງນະ ເສັ້ນໜຶ່ງກໍອີກແບບໜຶ່ງນະ. ມັນຈະມີຫຼາຍເສັ້ນຢູ່. ມີວົງຕູ້ພ້ອມໄດ້ລົງນະພີ່ນ້ອງ ໃນນີ້ ນີ້. ໂອ້ ໜ້າຈະເປັນວົງອີ່ຫຍັງນໍນີ້ ບໍ່ແນ່ໃຈຄືກັນອັນນີ້. ໜ້າຈະເປັນສາວແປ້ງ ຫຼືວ່າໜຸ່ມຜູ້ໄທນະ ສາລີບໍ່ແນ່ໃຈຄືກັນນະ ພູດທາງພຸ້ນ. ສະທ້ອນແສງທຸກຄົນ ມັນຈະມີຊຸດເຄື່ອງສຽງຢູ່ນະ ເພິ່ນຕັ້ງແລະຕູ້ໂຄງຫຼັງຄານີ້. ໜ້າຈະເປັນໜຸ່ມຜູ້ໄທນະ ຕາມເບິ່ງ ເປັນຊຸດຕູ້ອໍເດີ 8 ນະ ແນມເບິ່ງເຫັນຢູ່ນີ້. ອໍ ເຂົາກຳລັງດຶງສາຍໄຟນະ ມື້ແລງໃນຈວດຫັ້ນແຫຼະນີ້ ຕາມເບິ່ງ. ເອົາ ດຽວລົງໄປທີ່ເຂດເຊກ່ອນ. ເຂດເຊກໍຈະມີການແຂ່ງເຮືອ. ໂອ້ຍ ຄົນຫຼາຍນະທຸກຄົນນະ ໂດຍສະເພາະຄົນຊົນເຜົ່າຕ່າງໆ ເຂົາມາເບິ່ງມາອັນນັ້ນແຫຼະ. ງານປີໜຶ່ງມີຄັ້ງໜຶ່ງເກີດຂຶ້ນໃນຈຸດນີ້. ໂອ້ ສະທ້ອນແສງພີ່ນ້ອງນີ້ເດ້ ຟັງເຄື່ອງສຽງ. ໂອ້ ເປັນວົງໃຫຍ່ເດ້ນີ້ເດ້. ກຳລັງຕິດຕັ້ງໂຕະຢູ່. ຄັນວ່າເປີດມື້ແລງ ອັນນີ້ຈະເປັນຄືນແລກແລ້ວເປີດນີ້. ໂອ້ໂທ້ ເຂົາຊິແຊກສາວແລ້ວນະ ຕາມເບິ່ງນະ. ເຂົາກຽມແຊກສາວແລ້ວທຸກຄົນນະ. ດຽວເກັບພາບຫຼາຍໆຢ່າງພີ່ນ້ອງ. ດຽວໄປເບິ່ງທາງເຊກ່ອນ ກ່ອນຊິກັບມາຖ່າຍຈຸດນີ້ນະ. ທາງເຊຈະຄຶກຄື້ນດີກວ່າ ຄົນຫຼາຍເດ້. ທາງເຄື່ອງສຽງກໍເອົາພໍປະມານນັ້ນ ສະທ້ອນແສງທຸກຄົນ. ຖ້າຂຶ້ນມາອາດຈະມືດນະ ຖ່າຍທຳຍາກອີກ. ໂອ້ ສຽງເພງບາດນີ້. ຈຸດນີ້ເອົາອີກລະ ຊຸດຊົນເຜົ່ານີ້ ໜ້າຈະເປັນຄົນເກົ່າທີ່ສາລີເຄີຍຖ່າຍໃນຄລິບຫຼັງພຸ້ນລະ ເພິ່ນຂາຍຊຸດຊົນເຜົ່າ. ມັນໜ້າຈະມີຫຼາຍຊົນເຜົ່ານະ ມີທັງເສື້ອນ້ອງໆ ເດັກນ້ອຍພ້ອມ. ງາມເດ້ພີ່ນ້ອງ ຊຸດຊົນເຜົ່າ. ດຽວເຂົ້າໄປເບິ່ງທາງອັນນີ້ກ່ອນເດີພີ່ນ້ອງເດີ ຕັດພາບຢູ່ເຊກ່ອນ. ຕ້ອງຜ່ານວັດເດ້ ມີເສັ້ນທາງເຂົ້າໄປນີ້. ສຽງຮ້ອງລຳທຳເພງອຶກກະທຶກເດ້ສາລີ. ຄົນຫຼາຍນະກາງເວັນ. ພະອົງໃຫຍ່. ຈຸດນີ້ເປັນວັດເກົ່າແກ່ດັ້ງເດີມເລີຍທຸກຄົນ. ໂອ້ ຄົນຫຼາຍທຸກຄົນ. ໂອ້ ນ້ຳປີນີ້ຮູ້ສຶກວ່ານ້ຳນີ້ຈະລົດລົງຫຼາຍກວ່າປີກາຍ ປີກ່ອນນະ. ປີກ່ອນທີ່ສາລີຖ່າຍນີ້ນ້ຳມັນຈະຂຶ້ນໆກວ່ານີ້ ແຕ່ວ່າປີນີ້ນະນ້ຳບໍ່ຫຼາຍ. ໂອ້ ບັນຍາກາດຄຶກຄື້ນນະ ຄົນຫຼາຍນີ້. ດຽວເຂົ້າໄປເບິ່ງໃກ້ໆກ່ອນ. ປາດໂທ້ ພາບມັນອາດຈະມືດໆ ເນື່ອງຈາກວ່າ ອໍ ໂທ້ ໂອ້ ຝັ່ງນັ້ນກໍມີຄົນນະທຸກຄົນນະ ຝັ່ງນີ້ກໍມີ. ສາລີມານີ້ຖືວ່າບໍ່ທັນເລີຍລະ ກິດຈະກຳທີ່ເກີດຂຶ້ນ ການແຂ່ງເປັນຂັ້ນຕອນ ກໍຕ້ອງຖ່າຍແຕ່ຕົ້ນໆໄປເລີຍພີ່ນ້ອງ. ອັນນີ້ໜ້າຈະເປັນການສຸດທ້າຍທ້າຍສຸດລະຕາມເບິ່ງ. ຍ່າງອອກຈາກຈຸດນັ້ນແຫຼະ ມັນຈະມີການແຂ່ງ ແຕ່ວ່າຊຸນລະມຸນຢູ່. ດຽວພະຍາຍາມເກັບພາບຝັ່ງນີ້ນຳ ດຽວໄປເບິ່ງຝັ່ງເຄື່ອງສຽງກ່ອນພີ່ນ້ອງ. ກະເທີນໄດ້ມາ ແລ້ວກະຊິຢາກຮູ້ວ່າວົງໃດທີ່ລົງ. ທີມງານນັ້ນຈອງໂຕະແລ້ວ ເຂົ້າໄປແລ້ວ. ປາໂທ້ ບັດນີ້ ທາງພິທີເປີດໄຟແລ້ວເດ້ ບັດນີ້ເລີ່ມແຊກຊາວແລ້ວພີ່ນ້ອງເນາະ. ໜຸ່ມຜູ້ໄທ ໂຕນີ້ ໂອ້ ຮູ້ສຶກວ່າເປັນອໍເດີແປດທຸກຄົນນະ. ສາລີບໍ່ຮູ້ຊັດເຈນລາຍລະອຽດຕ່າງໆນະ ວ່າເຂົາໃສ່ດອກຍີ່ຫໍ້ໃດ. ໜ້າຈະເປັນຍີ່ຫໍ້ແບຣນດັງ ຄ້າຍໃດຄ້າຍໜຶ່ງນີ້ລະ. ເມື່ອກ່ອນເຫັນເພິ່ນໃສ່ກິບ ປັດຈຸບັນບໍ່ຮູ້ວ່າຍີ່ຫໍ້ໃດສຳລັບດອກລຳໂພງນະ. ແຕ່ວ່າຊຸດຕູ້ນີ້ເປັນຊຸດອໍເດີແປດ. ເຊັກຊາວຮຽບຮ້ອຍ. ຄືນກັນຢູ່. ອີກຝັ່ງໜຶ່ງກໍເຊັກສຽງ. ສາລີຈະບໍ່ເຂົ້າໄປຖ່າຍຈົນເກີນໄປ ເນື່ອງຈາກວ່າບໍ່ໄດ້ຂໍອະນຸຍາດເພິ່ນ ແລ້ວກໍສະຖານທີ່ກໍຈະມີການເປີດເພງ ຢ້ານລິຂະສິດອີກ. ຖ່າຍເທົ່າທີ່ຖ່າຍໄດ້ໃນພາບມຸມກວ້າງ ແລະ ສະຖານທີ່ນອກ ສຳລັບຈຸດເຄື່ອງສຽງ. ໜຸ່ມຜູ້ໄທພີ່ນ້ອງ ຖ້າຜູ້ໃດທີ່ເຄີຍຊົມໜຸ່ມຜູ້ໄທ ຕູ້ເບສນີ້ເປັນອໍເດີແປດນະ ແຕ່ວ່າດອກນີ້ບໍ່ແນ່ໃຈຄືກັນວ່າລຸ້ນໃດ. ດຽວເບິ່ງເຄື່ອງກ່ອນ. ຕະຫຼາດແລງ ຂ້ອຍອອກຈາກຈຸດງານບຸນນະ ແວະມາຊື້ອາຫານພໍໄດ້ເມືອຕອນ. ຊື້ລາບ ຕະຫຼາດແລງເຊໂປນ. ຈຸດນີ້ເປັນຄິວລົດອອກຈາກຈຸດງານບຸນລະ. ທຸກຄົນ ຊ່ວງທ້າຍຄລິບ ສາລີກັບມາຈົນຮອດບ້ານຮອດເຮືອນແລ້ວເດ້ ຕອນນີ້ເດ້. ເອົາເປັນວ່າປະມານນີ້ກ່ອນ ໄວ້ເຈີກັນໃໝ່ໂອກາດໜ້າ ວ່າຊິມີເລື່ອງລາວຈຸດໃດຖ່າຍທຳ ກໍພະຍາຍາມອັບເດດ. ນີ້ຄືງານບຸນປະເພນີຢູ່ທີ່ເຊໂປນພີ່ນ້ອງ ງານບຸນແຂ່ງເຮືອ. ໃນຈຸດນັ້ນກໍຈະເກີດຂຶ້ນ ປີໜຶ່ງເກີດຂຶ້ນເທື່ອໜຶ່ງເດ້. ຖ່າຍເທົ່າທີ່ສາລີຖ່າຍໄດ້ນະ ເນື່ອງຈາກວ່າສາລີມານະເປັນຊ່ວງທີ່ວ່າຄ່ຳເລີ່ມມືດແລ້ວ ເກັບພາບຈົນຮອດກາງຄືນ ຊ່ວງສຸດທ້າຍທ້າຍສຸດ. ວົງດົນຕີໜ້າຈະມື້ທີສອງນະກະຍັງນະ ເບິ່ງມື້ຕໍ່ໄປພີ່ນ້ອງ ຄັນມີເວລາຊິໄປເກັບພາບອີກເທື່ອໜຶ່ງນະ ສຳລັບໃນຈຸດນັ້ນ ຖ້າວ່າມີເວລາເໝາະສົມນະພີ່ນ້ອງນະ. ປະມານນີ້ກ່ອນ ຊ່ວງທ້າຍຄລິບພີ່ນ້ອງ ງານປະເພນີທີ່ລາວ ງານບຸນແຂ່ງເຮືອ ຊ່ວງເຮືອພີ່ນ້ອງ ບາງເມືອງບາງແຂວງກໍຍັງຢູ່ເດ້. ເຈີກັນໃໝ່ໂອກາດໜ້າ.